ຮູ້ສຶກພາກພູມໃຈທີ່ໄດ້ມີສ່ວນຮ່ວມໃນການນຳໃຊ້ສິດປະຊາທິປະໄຕຂອງຕົນເອງ ເພື່ອຄັດເລືອກເອົາບຸກຄົນທີ່ມີຄວາມຮູ້ຄວາມສາມາດເຂົ້າມາບໍລິຫານປະເທດ ແລະ ທ້ອງຖິ່ນໃຫ້ມີຄວາມຈະເລີນກ້າວໜ້າ. ຂ້າພະເຈົ້າໃນນາມພົນລະເມືອງລາວຜູ້ໜຶ່ງ ຢາກໄດ້ຜູ້ແທນທີ່ໃກ້ຊິດຕິດແທດກັບປະຊາຊົນ, ກ້າເວົ້າ, ກ້າສະແດງຄວາມຄິດເຫັນ, ເປັນຜູ້ທີ່ມີຄຸນສົມບັດສິນທຳປະຕິວັດ, ມີຄວາມສັດຊື່ບໍລິສຸດ ແລະ ທີ່ສຳຄັນແມ່ນຕ້ອງໄດ້ຮັບຟັງສຽງຂອງປະຊາຊົນ ເພື່ອເອົາໄປສະເໜີຕໍ່ສະພາ ແລະ ຫາທາງແກ້ໄຂ. ເຊີນຊວນມາຍັງພໍ່ແມ່ປະຊາຊົນຊາວແຂວງອັດຕະປື ຕະຫຼອດຮອດພົນລະເມືອງລາວທຸກທ່ານທີ່ມີອາຍຸຄົບ 18 ປີຂຶ້ນໄປ, ຂໍໃຫ້ທຸກທ່ານຈົ່ງພ້ອມພຽງກັນອອກໄປນຳໃຊ້ສິດປະຊາທິປະໄຕຂອງຕົນເອງໃນການປ່ອນບັດເລືອກຕັ້ງ. ຂໍໃຫ້ເລືອກເອົາຜູ້ທີ່ທ່ານໄວ້ວາງໃຈ, ຜູ້ທີ່ຈະມາເປັນການນຳພາໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າຢ່າງແທ້ຈິງ, ເພື່ອຮ່ວມກັນສ້າງສາພັດທະນາປະເທດຊາດ ແລະ ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໃຫ້ດີຂຶ້ນເທື່ອລະກ້າວ.